ທາງໃດເກາະ? ໄປ ຊິຂຶ້ນໄປນີ້ ເສັ້ນໄຟແດງແມ່ນບໍ່? ອອກຈາກໂຮງແຮມ. ບໍ່ຮູ້ ບໍ່ຮູ້. ຄັນສົມມຸດເຮົາໄປທາງນີ້ໄດ້ບໍ່? ໄດ້ຢູ່ ແຕ່ວ່າມັນຍາກ. ຍາກ. ຂ້ອຍແນະນຳທາງໄປແລ້ວບອກ ແລ້ວກໍໄປງ່າຍດີກວ່າ. ຂີ່ອອກຈາກໂຮງແຮມນີ້ ແລ້ວກໍຂຶ້ນໄປຮອດໄຟແດງ ແລ້ວກໍລ້ຽວຊ້າຍ. ແມ່ນ ລ້ຽວຊ້າຍແລ້ວກໍຂີ່ຕົງໄປເລີຍ. ຊື່ໄປເລີຍ ແລ້ວເຫັນເລີຍບໍ່? ແມ່ນ ຊື່ຂຶ້ນໄປເລີຍ ແລ້ວກໍມີ ໄຟແດງຕົວທຳອິດນີ້ເລີຍບໍ່? ນັ້ນແຫຼະ. ໂອເຄ. ນີ້ແຫຼະກໍ ທາງເມືອງເກົ່າ. ເອົາ ມຶງກໍຕ້ອງໄດ້ໄປຫັ້ນ ເພາະວ່າມຶງມາເມືອງຕ່າງເມືອງ ມຶງກໍຕ້ອງໄປໄຫວ້ໄປນັ້ນກ່ອນ ແລ້ວຈຶ່ງໄປ ບ່ອນອື່ນຊິໄດ້ຄ່ອຍໄປ. ນັ້ນແຫຼະ ແມ່ນຄວາມມາແມ່ນ ຊີ້ແຫຼະ ບໍ່ເຄີຍເລາະຊີ້ແຫຼະ. ໂອ້ ເອົາ ໃຈໄດ້ບ້າງ. ໂອ້ຍ ອັນນີ້ກໍມາຍ່າງຫຼິ້ນ ມາຍ່າງຫຼິ້ນກ່ອນເນາະ ກ່ອນຊິໄປອັນນ່າ ພະທາດສີໂຄດ. ລົງມາຍ່າງບ່ອນແຖວຫົວພະຍານາກ ແຖວບ່ອນພະຍານາກ. ດຽວຍ່າງແລ້ວ ແລ້ວເຮົາກໍຊິໄປກິນເຂົ້າ ໄປກິນເຂົ້າແລ້ວ ແລ້ວກໍເຮົາກໍຊິໄປໄຫວ້ພະທາດສີໂຄດ ຫຼືວ່າພະທາດເມືອງເກົ່າ. ໂອເຄ let's go. ມີເຫັດຫອມເອົາບໍ່? ໂອເຄ ເຮົາກໍມາແວ່ກິນເຂົ້າ ມາແວ່ກິນເຂົ້າຢູ່ຮ້ານບໍ່ຮູ້ຊື່ເນາະ ຢູ່ແຖວແຄມຂອງນີ້ແຫຼະເນາະ. ກິນເຂົ້າໜ້ອຍໜຶ່ງແລ້ວກໍຊິອອກໄປ ຮ້ານເຂົ້າປຽກ ຮ້ານເຂົ້າປຽກ ຊິອອກໄປພະທາດສີໂຄດ ຊິໄປເມືອງຍົມມະລາດ. ໂອເຄ ດຽວມາກິນ ຕິ່ມຊຳມາ ຕິ່ມຊຳມາກ່ອນ ດຽວສັ່ງປຽກ ສັ່ງເຝີມາກິນເນາະ. ແມ່ນແລ້ວ. Hello hi ສະບາຍດີ. ທີ່ເຮົາມາຫຼິ້ນທ່າແຂກເນາະ ຕອນນີ້ເຮົາກຳລັງເດີນທາງໄປທາດເມືອງເກົ່າ ຫຼືວ່າພະທາດສີໂຄດ. ມັນໄດ້ຍິນຢູ່ສ່ຽວ. ໂອເຄ ໄປເລີຍ ໄປເຈີກັນຢູ່ພະທາດເລີຍ. ໂອເຄ. ໂອເຄທຸກຄົນ ຕອນນີ້ຂ້ອຍກໍໄດ້ມາຮອດພະທາດສີໂຄດຕະບອງ ພະທາດເມືອງເກົ່າແລ້ວກໍຈະເອີ້ນເນາະ. ດຽວເຮົາຊິເຂົ້າໄປກາບພະທາດເນາະ. ໂອເຄ ໄປກັນເລີຍ. ພິ່ນເປີດແລ້ວບໍ່ເຈົ້າ? ພະທາດນີ້ເປີດໃຫ້ເຂົ້າໄຫວ້ແລ້ວ. ກັນຊິຕອບບໍ່ໄດ້ ກັນສ່ອງເບິ່ງກ່ອນເດີ ກັນນັ່ງສ່ອງເບິ່ງກ່ອນເດີ. ໂດຍ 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 ໂດຍ. ໂອເຄ ດຽວ ຮູ້ສຶກວ່າເຮົາຈະມາເຊົ້າ ຮູ້ສຶກວ່າເຮົາຈະມາເຊົ້າເກີນໄປ ເພາະວ່າ ມາກູຖ່າຍບໍ່? ເປີດແລ້ວ ເປີດແລ້ວເນາະ. ໂດຍ ໂດຍ ໂດຍ. ເປີດແລ້ວ. ເປີດແລ້ວວ່າຊັ້ນ. ໂດຍ ເມື່ອກີ້ນີ້ເຮົາມາ ເພິ່ນວ່າເພິ່ນຍັງບໍ່ທັນເປີດເນາະ. ເຊົ້າໂພດ. ໂອເຄ ເພິ່ນເປີດແລ້ວ ເປີດແລ້ວ ແລ້ວເຮົາກໍ just now. ໂອເຄ ດຽວເຊົາທູບທຽນກ່ອນ. ໂອເຄ. ເມື່ອກີ້ຍ່າງເຂົ້າມາຕົກໃຈເບິດເນາະ ມັນມີປາຢູ່ໃນ ຂ້ອຍຍ່າງມານີ້ແລ້ວມັນອັນນັ້ນ ມັນດີ້ນເລີຍ ປາບັກຫຼາຍເລີຍ ມັນດີ້ນ ຕົກໃຈເບິດເມື່ອກີ້ນີ້. ມັນຊິດີ້ນອີກລະ ພຸ້ນນະ ປາ ສຸດຍອດເລີຍ ປາບັກຫຼາຍ ຕົກໃຈເບິດ ນຶກວ່າອີ່ຫຍັງ ຍ່າງເຂົ້າມາແລ້ວ ຊົ່ວໆໆໆ ເບິດ ມັນຍ່າງໄປແລ້ວ. ເພິ່ນລ້ຽງຢູ່ນີ້ເນາະ ບໍ່ຮູ້ວ່າມີອາຫານຫຼືບໍ່ເນາະ ເພາະວ່າມາເຊົ້າເກີນໄປແລ້ວ ມັນບໍ່ມີຄົນຢູ່ ບໍ່ຮູ້ວ່າມີອາຫານປາເກືອຫຼືບໍ່. ຄັນຖ້າມີກໍຈະຊື້ມາເກືອເນາະ ດຽວໄປຖາມເພິ່ນເບິ່ງກ່ອນ ແຕ່ວ່າບໍ່ມີຄົນຢູ່. ໂອເຄ ມີແຕ່ວ່າເຮົາກໍຊິອອກມາແລ້ວເນາະ. ນີ້ ຕົກໃຈເບິດ. ສຽງຫຍັງວະ? ຕົ້ນຕານ ໜ້າຈະມີນົກຢູ່ ມັນດັງຈິບໆໆໆຢູ່. ໂອເຄ ຕາມນັ້ນ. ໂອເຄ ຫຼັງຈາກທີ່ເຮົາໄຫວ້ພະທາດສີໂຄດ ພະທາດສີໂຄດແລ້ວນະ ເຮົາກໍຊິໄປຕໍ່ໄປທີ່ເມືອງຍົມມະລາດ ຜາກະຕ່າຍ ຜາກະຕ່າຍ ຫຍັງອີກ ຫຍັງອີກວະ ທາງແຖວນັ້ນແຫຼະ ບໍ່ຮູ້ ດຽວຖ້າເບິ່ງນຳວິດີໂອເນາະ. ແຕ່ຫຼັກໆຄືເຮົາຈະໄປຂຶ້ນຜາກະຕ່າຍກ່ອນ ແລ້ວກະຕາມນັ້ນແຫຼະ ລະເບິ່ງອີກເທື່ອໜຶ່ງ. ໂອເຄ ຕອນນີ້ເຮົາກຳລັງເດີນທາງໄປເມືອງຍົມມະລາດເນາະ ອີກປະມານ 30-40 ນາທີ ເຮົາກໍໜ້າຈະເດີນທາງຮອດລະ. ອອກມາກໍອອກມາແຕ່ເຊົ້າແລ້ວເນາະ ດຽວຊິຖ່າຍບັນຍາກາດຂ້າງທາງໃຫ້ເບິ່ງເນາະ. ອາກາດມື້ນີ້ກໍຈະເປັນສີເຢັນໆ. ອາກາດມື້ນີ້ເປັນໃຈສຸດໆເລີຍ ອາກາດມື້ນີ້ນະ ບໍ່ມີແດດ ອາກາດພໍດີຢູ່ເລີຍ ແບບຄຶ້ມໆ. ໝອກໂຄດງາມເລີຍ. ໂອ້ ດຽວໃຫ້ເບິ່ງບັນຍາກາດຂ້າງທາງເນາະ ໂຄດງາມເລີຍ. ໂອເຄ ໄປເຈີກັນຢູ່ພຸ້ນເລີຍ. ໂອເຄ ໃນທີ່ສຸດເຮົາກໍເດີນທາງມາຮອດຜາກະຕ່າຍແລ້ວເນາະ. ດຽວເຮົາຊິຂຶ້ນໄປລຸຍກັນເລີຍ ຈຸດຊົມວິວຜາກະຕ່າຍທອງເນາະ. ນີ້ດຽວເຮົາຊິເບິ່ງໃຫ້ ເຮົາເດີນທາງມາກໍບໍ່ຍາກ. ອາກາດມື້ນີ້ເປັນໃຈ ອາກາດມື້ນີ້ ເພາະວ່າມັນບົດ ບໍ່ມີແດດ ສະບາຍເລີຍກູ ບໍ່ມີແດດ ບໍ່ມີຮ້ອນ. ໂອເຄ ດຽວຂຶ້ນໄປກັນເລີຍ. ຈຸດຊົມວິວຜາກະຕ່າຍທອງ ນ້ຳຕົກ. ໃນທີ່ສຸດເຮົາກະຂຶ້ນມາຮອດເທິງຈົນໄດ້ແລ້ວ.